ຊິພາຂຶ້ນເມືອເນາະ ເລາະຊົນເຕີຍ ເປັນແນວໃດ ຕິດຕາມຮັບຊົມໄດ້ ໄປກັນເລີຍເນາະ. I got broads in Atlanta, twistin' dope, lean, and the Fanta. Credit cards and the scammers, hitting off licks in the bando. Legacies, family. ມາກັບເຮຍນ້ອຍເນາະມື້ນີ້. ໂຊເຟີລົດເພິ່ນວ່າ ຈັ່ງໃດມື້ນີ້ມີເມົາບໍ່? ມີ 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 ໜ້ອຍໜຶ່ງ. ມີເມົາຢູ່ຫວາ? ມີໜ້ອຍໜຶ່ງ ໜ້ອຍໜຶ່ງ. ເມົາຢູ່ໃສຫວາ? ດຽວນີ້ເຮົາກໍມາເຖິງຈຸດເປົ້າໝາຍທີ່ເຮົາເວົ້າໆກັນເນາະ ວ່າຊິມາທ່ຽວເມືອງເກົ່າແກ່ຂອງເນາະ ຊົນເຕີຍເນາະ. ນີ້ເນາະ ແທ່ງໂກຊົນເຕີຍເນາະ. ຕາມບ້ານນ້ອຍໄປເລີຍ. ເປັນເມືອງເກົ່າເນາະ ມິດສຸດເນາະ. ມີຫຍັງເປັນພິເສດເດຢູ່ນີ້? ມັນຈະ ໂອ້ໂຫ ເຈີ ຫໍວັດມາຫຍັງເນາະ. ໂອ້ໂທ້ ເຈີຍົນມິກ 21 ເນາະ ຈັກແມ່ນບໍ່? ເມືອງເກົ່າ. ຍົນສະໄໝສູ້ລົບເນາະ ນີ້ເນາະ. ໂອ້ ແຕ່ສະໄໝກ່ອນກູກໍຂັບເປັນແບບນີ້ ຂັບເປັນຍົນຈີນເດ້ເນາະ. ມາເຈີຂອງແທ້ເນາະມື້ນີ້ເນາະ. ມາເຈີຈະຫຼວດຕິ ຈະຫຼວດຕິນີ້ນະ. ອັນນີ້ເນາະ ເຕົ່າ. ໄປຕໍ່ບ່ອນໃໝ່ເລີຍ. ຕິດຕາມຕໍ່ໄປເນາະ. ນີ້ເຮົາຈະເຂົ້າໄປບ່ອນວັດວາອາຮາມເກົ່າເນາະ. ເປັນໄວລຸ້ນຕ້ອງເຂົ້າວັດເນາະ. ຮູ້ຈັກເຂົ້າວັດເຂົ້າວາເດ້ ພວກໃດທີ່ ພວກນັ້ນແຫຼະ. ຕອນນີ້ເຮົາກໍມາຮອດວັດແລ້ວເນາະ ທີ່ເຮົາກ່າວກັນມາຕະກີ້ເນາະ ວ່າຊິພາມາວັດ. ເຂົ້າມາວັດ. ວັດນີ້ຊື່ຫຍັງ? Temple ຂອງຫວຽດ. ໄປວັດເນາະ. ມິດດີເນາະ ບັນຍາກາດຢູ່ທາງໃນນີ້. ອໍ ທາງນີ້ເປັນທາງໜ້າ. ນີ້ແມ່ນຫຼັກເມືອງຂອງເມືອງຊົນເຕີຍ ເມືອງເກົ່າແກ່ເລີຍເນາະ ອັນນີ້ເນາະ. ຫໍຫຼັກເມືອງເນາະ ວ່າເປັນພາສາບ້ານເຮົາກໍຫຼັກເມືອງຊົນເຕີຍ. ມີໜອງເນາະ. ບັນຍາກາດໜອງປາ. ບັນຍາກາດມິດງຽບສະຫງົບ. ແນະນຳ ເໝາະແກ່ການມາຜ່ອນຄາຍເນາະ ສຳລັບ ອອກກຳລັງກາຍ. ໃຜທີ່ມັກອົກຫັກວ່າເນາະ ຢາກຢູ່ຄົນດຽວນີ້ ມາໂລດແຖວນີ້ແຫຼະ ປູປາຢູ່ແຖວນີ້. ຮົາກໍເລາະຈົນເມື່ອຍແລ້ວເນາະ ເລາະແຖວນີ້. ດຽວນີ້ທ້ອງເຮົາກໍຮູ້ສຶກວ່າຫິວໜ້ອຍໜຶ່ງ ຫິວເນາະ ບໍ່ໄດ້ກິນເຂົ້າແຕ່ເຊົ້າ. ດຽວນີ້ເຮົາຊິໄປເລາະ ຕອນນີ້ກໍ 3 ໂມງແລ້ວເນາະ ແຕ່ເຊົ້າບໍ່ໄດ້ກິນເຂົ້າ. ດຽວນີ້ເຮົາກຳລັງຊິໄປຊອກ ຊອກກິນເນາະ ເບິ່ງເຮົາຊິໄປກິນຫຍັງ ຕິດຕາມເບິ່ງເນາະ. ໄປ ວັນນີ້ເຮົາມາກິນຫຍັງເຮີ້ຍ? ກິນຫອຍໄຂ່ນົກກະທາເນາະ. ນີ້ເນາະ ນີ້ແມ່ນໄຂ່ນົກກະທາເນາະ ອາຫານຫຼັກໆຂອງຊາວຫວຽດນາມເນາະ ບໍ່ສົນໃຈ ໄຂ່ນົກກະທາ ໄຂ່ລູກ ຫອຍ ຫອຍຂົ້ວ ຂົ້ວຫອຍ ນ້ຳໂຄກ. ຊີມເບິ່ງ ນ້ອຍ ຊີມໄໝ ເປັນຈັ່ງໃດ? ຕ້ອງຄຳໃຫຍ່ໆເລີຍເນາະ ຊີມເນາະ. ມັນຢາກມືດແຕ່ແບບ ເປັນຈັ່ງໃດລົດຊາດ? ຊີມກ່ອນ. ນີ້ແຫຼະ ຜ່ານ ຜ່ານ ຜ່ານແນວໃດ? ມັນຫວານເນາະ ໜ້ອຍໜຶ່ງເນາະ ກິນໄດ້ ກິນໄດ້ ຜ່ານ ຜ່ານ ຜ່ານ. ເຂົາໃສ່ຫຍັງລະ? ມະຂາມເນາະ ມະຂາມປຽກ ມີຂາມປຽກ ນ້ຳຕານ ໝາກພ້າວ ມີຜັກ ແຊບໆ. ໂອເຄເນາະ ຫຼັງຈາກກິນຂອງຄາວແລ້ວ ມາ ອັນນີ້ແມ່ນນ້ຳຫຍັງກ່ອນນີ້? ນ້ຳສາລີເນາະ ມາກິນນ້ຳສາລີໜ້ອຍໜຶ່ງເນາະ ແກ້ຄາວ. ກະມີເທົ່ານີ້ເນາະ ບໍ່ມີຫຍັງຫຼາຍ ກໍຊິເມົາເຕີບເນາະ ກະຝາກຕິດຕາມໄວ້ເນາະ. ຈວດ ພີ່ນ້ອງ ຈວດ. ຄອງເປັນບັ້ງ ອັນບັ້ງໄຟວ່າ ຈວດຕະຫຼອດ. ຈວດ ຈວດ ຈວດ. ນ້ຳສາລີເດີ ແມ່ນຫຍັງເດີ. ນີ້ເປັນສະໄຕຮ້ານນ້ຳສາລີຢູ່ປະເທດຫວຽດເນາະ ກໍຖືວ່າແນວນີ້ໝົດແຫຼະ ຮ້ານໃດກໍ ກິນຮ້ານໃດກໍມາກິນແຕ່ຮ້ານແນວນີ້ແຫຼະ ມັນລັບມັນລີ້ດີ ນ້ຳສາລີອັນນີ້. ນີ້ກໍບໍ່ມີຫຍັງຫຼາຍ ມາສອງຄົນ ນັ່ງຊິວໆ ວັນພັກເລີຍເນາະ ມື້ໃດມີຮຽນກໍໄປຮຽນ ມື້ໃດພັກຜ່ອນກໍມາ ຜ່ອນຄາຍອາລົມ ຜ່ອນຄາຍເນາະ ຕ່າງສຶກສາວັດທະນະທຳຂອງບ້ານຄົນອື່ນເຂົາເນາະ. ເຮົາກໍຈັ່ງຮຽນຮູ້ໄປນຳເນາະ ບໍ່ແມ່ນຮຽນແຕ່ຢູ່ໃນໂຮງຮຽນເນາະ ມີສາລະເຕີບ ແນວນັ້ນເດ້. ກ່ອນຊິຈົບຄລິບນີ້ເນາະ ຂໍໃຫ້ແຕ່ລະຄົນຝາກຕິດຕາມ ແລະ ກົດໄລກົດແຊໃຫ້ແດ່ເດີ. ກົດແຊຕິ ກົດແຊ ກົດແຊເດ້ ແມ່ນກົດແຊເດ້ ຢ່າໄປເຮັດແນວນັ້ນເດ້ເນາະ. ອັນເຮົາກໍກິນນ້ຳສາລີອີ່ມແລ້ວກໍຈັກໜ້ອຍກໍຊິກັບໂຮງຮຽນແລ້ວເນາະ ກໍໜ້ອຍໜຶ່ງ ຈັກໜ້ອຍເນາະ ກໍເມືອບ້ານເມືອເຮືອນແລ້ວເນາະ. ນະ ຝາກຕິດຕາມດ້ວຍເດີ ເຮົາຍັງຊ້າເດີ ຝາກຕິດຕາມເດີ ບາຍບາຍເດີ. Yeah!